ເຂົ້າຈີ່ໄຂ່ດາວ, ສະເຕັກງົວ, ຊີໝາຍ, ເຝີງົວຫວຽດນາມ. ເປັນຮ້ານອາຫານເຊົ້າ ຮ້ານແມ່ງາເຂົ້າຈີ່ສະເຕັກ ຢູ່ນະຄອນໄກສອນ ແຂວງສະຫວັນນະເຂດ. ພິກັດຮ້ານເຂົ້າຈີ່ນີ້ມາໂຄດງ່າຍເລີຍ. ມີຮ່ອມເຂົ້າຕໍ່ໜ້າທະນາຄານພົງສະຫວັນ. ໃຜທີ່ຂີ່ລົດໃຫຍ່ມາກໍຈອດໄວ້ນອກໂລດ. ຈາກໜ້າທາງເຂົ້າໄປປະມານ 20 ແມັດນີ້ລະ. ພໍແຕ່ເຂົ້າມາຮອດກໍເຫັນໂລດ ລູກຄ້າເຕັມຮ້ານເລີຍ. ບັນຍາກາດອາຫານເຊົ້າ ເຂົ້າເຊົ້າຂອງນະຄອນໄກສອນ ແຂວງສະຫວັນນະເຂດ. ຊິຂໍລອງສອງເມນູດັງປະຈຳຮ້ານເພິ່ນກ່ອນເດີ. ນ້ຳຊຸບເຝີງົວ ໄດ້ຟີລ ໄດ້ລົດຊາດຄ້າຍໆຄືກິນຢູ່ເຫເລີຍ. ແຊບແຮງບອກໂລດ. ສ່ວນເຂົ້າຈີ່ສະເຕັກງົວ ມື້ນີ້ພິເສດ ຂ້ອຍສັ່ງຊີໝາຍເພີ່ມອີກ. ຮູ້ສຶກວ່າຕາໃຫຍ່ກວ່າທ້ອງໂພດລະຊ່ວງນີ້. ເຫັນຫຍັງກໍຢາກ ເຫັນຫຍັງກໍຢາກ. ໂອ້ຍ ມາເດີໝູ່ເພື່ອນ ຢາກໃຫ້ມາຊິມເບິ່ງ ບອກໂລດວ່າບໍ່ຜິດຫວັງ. ສຳລັບຮ້ານນີ້ນະ ເວລາໝູ່ເພື່ອນມີແຂກຕ່າງບ້ານຕ່າງເມືອງມາຢາມ ຄິດບໍ່ອອກວ່າຈະພາໄປກິນເຂົ້າກິນນ້ຳຢູ່ໃສດີ, ຂ້ອຍວ່າຮ້ານນີ້ແຫຼະຕອບໂຈດເລີຍ. ແຂວງສະຫວັນນະເຂດ ນະຄອນໄກສອນເຮົາ ຍັງມີອາຫານອີກຫຼາຍຢ່າງ ແລະກໍຫຼາຍບ່ອນທີ່ໝູ່ເພື່ອນອາດຈະຍັງບໍ່ທັນຮູ້. ວິທີການແນະນຳຂອງເຮົາ ຖ້າບໍ່ໂອເຄ ຫຼື ຍັງບໍ່ມັກຈຸດໃດ ກໍແນະນຳກັນມາໄດ້ເດີ. ຍິນດີຮັບຟັງສະເໝີ.